ຮອຍງູນີ້ກໍມີແຕ່ຮອຍເກົ່າແຫຼະພີ່ນ້ອງເອີຍ. ຮອຍປະມານເດືອນຫຼັງນີ້ແຫຼະ ລົງມາໃສ່ຫ້ອງເນາະ. ຫາດຸດພີ່ນ້ອງ. ກາບທັກທາຍສະບາຍດີເດີ ມາພໍ້ກັນອີກແລ້ວ ຢູ່ກາງປ່າກາງດົງຄືເກົ່າພີ່ນ້ອງເອີຍ. ຫາຢູ່ຫາກິນເນາະ ໄປຫາຢາມກັບດັກພີ່ນ້ອງເອີຍ. ວ່າຊິໝານຫຼືບໍ່ເນາະ ມື້ນີ້ມາສອງຄົນພີ່ນ້ອງເອີຍ ກັບອັນນາຍພານເພິ່ນ ເພາະວ່າບໍ່ໄດ້ຢາມກໍຕັ້ງດົນໆ ພີ່ນ້ອງເອີຍ. ກັບອັນນາຍພານ ນາຍພານເພິ່ນກໍຍ່າງໄປກ່ອນແລ້ວພີ່ນ້ອງເອີຍເນາະ ຍັງແຕ່ບ່າວຫວັງນີ້ຊິຍ່າງໄປຕາມຫຼັງພີ່ນ້ອງເອີຍເນາະ. ເພື່ອຖ້າເພິ່ນໄປກ່ອນ ບາງທີເພິ່ນພໍ້ສັດສາວາສິ່ງນະ ເພາະວ່າເຮົາກໍບໍ່ມີຫຍັງເດ້ພີ່ນ້ອງເອີຍເນາະ. ເພາະວ່າເດີນປ່າມື້ນີ້ກໍອາດຈະມີເນາະ ເພາະວ່າບ່າວຫວັງຜ່ານມາແຕ່ພຸ້ນມາກໍໄດ້ຍິນສຽງແບບ ຈັກສຽງຫຍັງແຫຼະພີ່ນ້ອງ ເຮົາກໍບໍ່ຮູ້ຄືກັນເນາະ ແຕ່ວ່າຢູ່ໃນດົງມັນບໍ່ອຶດພີ່ນ້ອງເອີຍ ວ່າຊິສຽງຫຍັງແດ່. ໄປພີ່ນ້ອງເອີຍເນາະ ໄປຢາມກັບດັກເຮົາຄືເກົ່າພີ່ນ້ອງເອີຍ ໄປລຸ້ນນຳກັນພີ່ນ້ອງເອີຍ. ເດີນທາງເຂົ້າປ່າພີ່ນ້ອງເອີຍເນາະ ນີ້ຈະເປັນອັນກັບດັກເພິ່ນພີ່ນ້ອງເອີຍເນາະ. ໃສ່ໂຕທາງເລີຍພີ່ນ້ອງເອີຍ. ນີ້ພີ່ນ້ອງ ໄປຕໍ່ພີ່ນ້ອງເອີຍ. ໄປທາງໃດ? ຮະ? ມີແຕ່ປ່າ ປ່າໄມ້ສອດພີ່ນ້ອງ ເປັນປ່າໄມ້ສອດເບິດ. ເປັນກັບດັກພີ່ນ້ອງເນາະ ເປັນກັບດັກເລີຍພີ່ນ້ອງເອີຍ ບໍ່ຖືກຫຍັງພີ່ນ້ອງ ເພາະວ່າມັນເຂົ້າມາກິນໝາກບົກ ເພາະວ່າໝູປ່າ ຮະ ໃສ ນີ້ຈະເປັນກົກບົກພີ່ນ້ອງ ແຕ່ວ່າເພິ່ນໃສ່ອ້ອມກົກບົກເນາະ ແຕ່ນີ້ກໍຍັງມາກິນເບິດ ເບິດມາກິນພີ່ນ້ອງເອີຍ. ລົງໃສ່ຮ່ອງອີກບໍ່ນີ້? ຄ່ອຍໄປບາງເທື່ອມີ ເສັ້ນທາງພີ່ນ້ອງ ເສັ້ນທາງໄປເນາະ. ຮົກຂະໜາດເລີຍພີ່ນ້ອງເອີຍ ຕາມພູຜາງາໄມ້. ຮະ ກົກຫຍັງ? ລຸຍຕໍ່ພີ່ນ້ອງເນາະ ເຮົາກະເລາະຮ່ອງນີ້ລົງເລີຍພີ່ນ້ອງ. ຍອດເນາະ ຄວາມຮົກພີ່ນ້ອງເອີຍ ເພາະວ່າບ່າວຫວັງກະດົນໆບໍ່ໄດ້ມາ. ມັນຈະເປັນປ່າໄມ້ຊອດພີ່ນ້ອງເອີຍ ມັນມີຕາມບາງເຂດເນາະ. ຮະ ຫ້ອຍໄກ່ ໄກ່ປ່າບໍ່ອຶດດອກ ມີແຕ່ໄກ່ປ່າພີ່ນ້ອງເອີຍ ເຄຍເນາະ ທາງອັນທີມງານເຮົາ ເພິ່ນວ່າໄກ່ປ່ານີ້ບໍ່ຖືກເລີຍພີ່ນ້ອງເອີຍເນາະ ພະຍາຍາມກັບດັກກໍໄດ້. ໂອເຄພີ່ນ້ອງ ໄກ່ປ່າເຄຍແປນເບິດ ຫາຢູ່ຫາກິນເນາະ. ມີແຕ່ສັດປ່າພີ່ນ້ອງເອີຍ ມາກິນໝາກບົກນີ້ເນາະ ນີ້ ມັນມາກັດໝາກບົກພີ່ນ້ອງເອີຍ. ມັນຈະໄຕ່ຄອນເນາະ ວ່າຈະເປັນກະຮອກ ຫຼື ກະແຕເນາະ ສອງຢ່າງແຫຼະພີ່ນ້ອງເອີຍ. ມັນໄຕ່ຄອນນີ້ໄປເລີຍ. ຊ່ວງນີ້ກະໝາກໄມ້ກະຄ່ອນຂ້າງຈະຍາກແດ່ເນາະ ປະເພດໝາກໄມ້ກະໄດ້ພີ່ນ້ອງເອີຍ. ໂອ້ ແຖວນີ້ຍັງນ້ຳເນາະ ແຖວນີ້ແຫຼະ ສັດປ່າມັນລົງກິນນ້ຳ. ພີ່ນ້ອງເອີຍເນາະ ມັນກໍມີຢູ່ ມີຫຼາຍພີ່ນ້ອງເອີຍ ສັດເນາະ ລົງກິນນ້ຳພີ່ນ້ອງເອີຍ ເພາະວ່າມັນມີຈຸດນີ້ເດ້. ໄປຕໍ່ເລີຍພີ່ນ້ອງເອີຍ. ກົກໄຮໃຫຍ່ພີ່ນ້ອງເອີຍ ກົກໄມ້ໃຫຍ່ຂະໜາດເລີຍ. ມີແຕ່ປ່າໄມ້ຊອດເລີຍພີ່ນ້ອງເອີຍ ສາຍນີ້ເນາະ ມັນຈະເປັນອັນຈຸດໃຜຈຸດມັນພີ່ນ້ອງ ຈຸດປ່າໄມ້ຊອດກັບປ່າໄມ້ຊອດເນາະ. ຊ່ວງນີ້ກະເຮົາຍ່າງມັນຈະດັງແຮງພີ່ນ້ອງເອີຍ ເພາະວ່າໃບໄມ້ມັນຫ້າວເດ້. ຖືກແຫ້ວກໍໄດ້ເນາະ ກັບດັກເຮົາກໍບໍ່ເຫັນຖືກເລີຍພີ່ນ້ອງເອີຍ. ນີ້ ກັບດັກພີ່ນ້ອງ. ມາກັນສອງຄົນພີ່ນ້ອງເອີຍ ກັບນາຍພານເພິ່ນພີ່ນ້ອງ. ນາຍພານເພິ່ນຍ່າງໄປກ່ອນເນາະ. ນີ້ຈະເປັນອັນຕາດພີ່ນ້ອງ ຕາດສູງເນາະ ເພາະວ່າເຮົາຈະເວັ້ນໄປທາງນີ້ພີ່ນ້ອງເອີຍ. ນາຍພານເພິ່ນຢືນຖ້າເນາະ ເພາະວ່າເຮົາຊິເລາະຮ່ອງເລີຍນີ້ກໍບໍ່ເປັນເນາະ ເພາະວ່າມັນເປັນເຫວພີ່ນ້ອງເອີຍ ກໍເລີຍລັດໄປຕາມຈ້າຍພີ່ນ້ອງເອີຍເນາະ. ລົງຄ່ອຍສັ້ນນີ້ພີ່ນ້ອງເອີຍ ລົງເຫວເນາະ ເພາະວ່າເຮົາເວັ້ນຕາດແລ້ວເດ້. ຄວາມສັ້ນເນາະ ພູນີ້ ເພື່ອຊິລົງຮ່ອງພີ່ນ້ອງເອີຍ ເພື່ອຮອດຮ່ອງເນາະ. ນີ້ຈະເປັນກັບດັກອີກແລ້ວພີ່ນ້ອງເອີຍເນາະ ກັບດັກນາຍພານເພິ່ນ. ຂຶ້ນຄ່ອຍພີ່ນ້ອງເອີຍ ຂຶ້ນຄ່ອຍລົງຄ່ອຍເນາະ ເປັນກັບດັກ. ນີ້ກໍກັບດັກພີ່ນ້ອງເອີຍເນາະ. ນີ້ຮອດຮ່ອງແລ້ວພີ່ນ້ອງເອີຍ ເພາະວ່ານາຍພານເພິ່ນກໍໄປກ່ອນ. ກັບດັກເຮົາກໍຢາມພໍດີເບິດເລີຍພີ່ນ້ອງເອີຍເນາະ ແຕ່ວ່າບໍ່ຖືກຫຍັງເລີຍ. ບໍ່ເຫັນຖືກຫຍັງພີ່ນ້ອງເອີຍເນາະ ນາຍພານເນາະ. ພານເຮົາກໍຍ່າງໄປແລ້ວພີ່ນ້ອງເອີຍ. ຊິຍ່າງກັບໄປເລີຍພີ່ນ້ອງເອີຍ ກັບລົງໄປລຸ່ມເນາະ. ແລ້ວກໍຊິຂຶ້ນໄປຮອດພຸ້ນ ຮອດທາງລົດແລ້ວກໍຊິກັບໄປເລີຍພີ່ນ້ອງເອີຍເນາະ. ເພາະວ່ານາຍພານເພິ່ນຍັງຈອບສັດຢູ່ພີ່ນ້ອງເອີຍ ເພາະວ່າເພິ່ນເຫັນສັດ. ເພາະວ່າມັນຢູ່ບ່ອນນີ້ພີ່ນ້ອງເອີຍເນາະ ເພິ່ນເຫັນກະຮອກພີ່ນ້ອງເອີຍ. ສຽງຫຍັງ? ຮະ? ທາງພີ້. ຄືທາງນີ້ ທາງພີ້. ຄົນບໍ່ເອີ້ນບໍ່? ຄືວ່າມັນບໍ່ແຈ້ງ. ໂຕ ພີ່ນ້ອງເອີຍເນາະ ຈັກສຽງຫຍັງເນາະເອີ້ນ ເພາະວ່າໄດ້ຍິນກໍບໍ່ຊັດເຈນປານໃດພີ່ນ້ອງ. ໄປຕໍ່ພີ່ນ້ອງ. ປູພີ່ນ້ອງເອີຍ ຫູກະປູເນາະ ບຶດເລີຍກະປູພີ່ນ້ອງ. ນີ້ຈະເປັນອັນຮອຍຜ່ານພີ່ນ້ອງເອີຍ. ມັນລົງຫາກິນນ້ຳພີ່ນ້ອງ. ນີ້ເນາະ ທາງມັນຂຶ້ນມາ. ພີ່ນ້ອງເນາະ ເປັນອັນເຄືອຂຽວພີ່ນ້ອງ ເຄືອຂຽວເຮົາໃສ່ເຂົ້າໃສ່ນ້ຳເຮົານະ ເພາະວ່າເວລາເຮົາປັກດຳເຂົ້ານ້ຳມັນບໍ່ງາມບໍ່ສັງກະເອົາມາໃສ່ເນາະ ຕຳລາເຖົ້າແກ່ບູຮານເພິ່ນເວົ້າເນາະພີ່ນ້ອງເນາະ. ເຄືອຂຽວນີ້ມັນກະສຸດຍອດເລີຍພີ່ນ້ອງ ເປັນຂຽວບໍ່ມີໃບເດີພີ່ນ້ອງເອີຍ ບໍ່ມີໃບເລີຍ ເປັນຮາກຢາພ້ອມເນາະ ທາງເພິ່ນເວົ້າພີ່ນ້ອງເອີຍ. ລຳມັນອ່ອນໆເລີຍພີ່ນ້ອງນີ້ ຫັກກໍງ່າຍເລີຍ. ໄປລຸຍຕໍ່ພີ່ນ້ອງ ນາຍພານເຮົາກໍຍັງຍ່າງລົງນະ ຈຳຊິຮອດເສັ້ນທາງກັບເນາະ. ມີສັດພີ່ນ້ອງເອີຍເນາະ ມີສັດຍ່າງທາງເທິງພີ່ນ້ອງເອີຍ ວ່ານາຍພານເພິ່ນຍັງຢືນຢູ່ຫັ້ນ ເພິ່ນຍັງໄປລັດຢູ່ພີ່ນ້ອງ. ນີ້ເປັນເຫັດບົດພີ່ນ້ອງເອີຍ ແກ່ເບິດແລ້ວພີ່ນ້ອງເອີຍ. ມັນອອກຊ່ວງໃໝ່ໆໜຶ່ງເດ້ ຍັງອັນນັ້ນເດ້. ເພາະວ່າລະດູແລ້ງນີ້ ເພິ່ນຫຼາຍເນາະ ເຮົາໄປເຈີອັນໝູປ່າພີ່ນ້ອງ ມັນລົງອັນ ລົງຫ້ວຍ ລົງດຸດກິນກະປູແດ່ ແລ້ວກະລົງແມບຕົມແມບໂພນນະພີ່ນ້ອງເອີຍ. ອັນນີ້ນະມັນຍັງບໍ່ທັນລົງມາຫຼາຍນີ້ພີ່ນ້ອງ ຖ້າວ່າມັນລົງມາຫຼາຍນີ້ ໝຸ່ນເບິດໂລດແທ້ນີ້ພີ່ນ້ອງ. ຜ່ານເຮົາຢືນພີ່ນ້ອງ. ມັນຢູ່ເທິງ ກວ່ານົກ ມີແຕ່ນົກນ້ອຍ. ມີແຕ່ສຽງນົກສຽງໜູພີ່ນ້ອງເອີຍ. ມີແຕ່ສັດນ້ອຍໆເນາະ. ວ່າມື້ນີ້ເຮົາກໍມາສວຍແດ່ ກໍເລີຍບໍ່ພໍ້ສັດໃຫຍ່ພີ່ນ້ອງເອີຍ. ຮອຍງູນີ້ກໍມີແຕ່ຮອຍເກົ່າແຫຼະພີ່ນ້ອງເອີຍ. ຮອຍປະມານເດືອນຫຼັງນີ້ແຫຼະ ມັນລົງມາໃສ່ຮ່ອງເນາະ. ມັນຫາດຸດພີ່ນ້ອງ. ນົກພີ່ນ້ອງເອີຍ ມີແຕ່ນົກ ນົກບໍ່ໃຫຍ່ປານໃດເນາະ ນົກກໍໄດ້. ຂະໜາດເລີຍພີ່ນ້ອງເອີຍ. ມື້ນີ້ກໍບໍ່ໂຊກບໍ່ໝານເລີຍພີ່ນ້ອງເອີຍ. ຄິດວ່າຊິໝານເນາະ ປະດົນໆແລ້ວພີ່ນ້ອງເອີຍ. ພີ່ນ້ອງເອີຍເນາະ ເຮົາຢາມກະບໍ່ເຫັນຖືກຈັກໂຕເລີຍພີ່ນ້ອງເອີຍ. ແຕ່ວ່າມື້ນີ້ບໍ່ໝານພີ່ນ້ອງເອີຍເນາະ ມື້ນີ້ບໍ່ໝານເລີຍມື້ນີ້. ຢາມຕາເມື່ອຍເລີຍພີ່ນ້ອງເອີຍ ມາເດີນໄກຢູ່ ແຕ່ວ່າບໍ່ໝານເນາະ. ແຕ່ວ່າເຮົາກະໄປທາງໃໝ່ພີ່ນ້ອງເອີຍເນາະ. ແຕ່ວ່າຄລິບນີ້ກະຊິຈົບພຽງບ່ອນນີ້ເລີຍພີ່ນ້ອງເອີຍເນາະ. ຄລິບໜ້າພີ່ນ້ອງເອີຍ ຈຶ່ງພໍ້ກັນໃໝ່ເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ.